ສະບາຍດີທຸກຄົນ, ມື້ນີ້ກໍມາຢູ່ຮ້ານບິນລີ້ຊີ້ນດາດໂລ ຢູ່ບ້ານຄຳສະຫວາດ. ໂອ້ ມື້ໃດເດ້ຖືກເລກ ຊື້ຈັກ 2-3 ໂລມາກິນນີ້ ຊີ້ນດາດ. ແຕ່ວ່າອັນນີ້ຈະເປັນຕະຫຼາດເນາະ ຕະຫຼາດຄຳສະຫວາດ. ອັນນີ້ເສັ້ນທາງໄປທາງບ້ານນາຂວາຍ ຫຼືວ່າທາງ 450 ປີ ໄປທາງນີ້ເນາະ ທາງນີ້. ສຳລັບທາງນີ້ແມ່ນຈະໄປທາງຫົວຂົວ ບ້ານຫົວຂົວ ນີ້ ບ້ານຫົວຂົວ. ຕອນນີ້ພວກເຮົາກໍຈະໄປບິກຊີ. ນີ້ ຈັກໜ້ອຍຈະຂ້າມທາງໄປພຸ້ນ ຕະຫຼາດ. ບ່ອນນັ້ນເຂົາເຈົ້າຂາຍໝາກໄມ້ເດ້ ອັນນັ້ນຕົ້ນໝາກໄມ້ເອົາໄປປູກເລີຍ ເບິ່ງຄັກໆ. ເພາະວ່າຊ່ວງກ່ອນນີ້ມີໝາກກ້ຽງເນາະ ໝາກກ້ຽງ ແລ້ວກະຢູ່ຕົ້ນນັ້ນເລີຍເດ້. ຈະເປັນບິກຊີພີ່ນ້ອງເອີຍ. ເຄື່ອງຫຼາຍ ອາຫານການກິນກໍມີຄົບຊຸດ ເປັນໂຊນ. ອັນນີ້ເປັນໂຊນໝີ່ ໂຊນຂະໜົມ ນີ້ໂຊນໝີ່ ຈ້ຳຢຳ ຈຳໂບ້. ຕອນນີ້ກະກຳລັງຊິຂ້າມທາງໄປຕະຫຼາດນະ. ໂອ້ ລົດບັກຫຼາຍໆ ນີ້ ລົດຫຼາຍໆ ມາໄດ້ຂ້າມ. ໂອ້ ຊິໄດ້ຂ້າມຢູ່ບໍ່ນີ້? ນີ້ ເບິ່ງລົດ. ໄປເລີຍ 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 ເລີຍ ຍ່າງໄປ ຍ່າງໄປ. ລົດ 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 ເອີຍ ລົດອີ່ຫຍັງທີ່ຍ່າງຂ້າມ. ອັນນີ້ເປັນຮ້ານປະຈຳ ລູກຄ້າປະຈຳ. ຄຳສະຫວາດ ມໍເຕີກຣຸບ. ອັນນີ້ຈະເປັນຕະຫຼາດບ້ານຄຳສະຫວາດ ພີ່ນ້ອງເອີຍ. ແລ້ວເຮົາໄປເລາະເບິ່ງ ເຮົາຈະຊື້ຫຍັງ. ຝົນຕົກ ຝົນຕົກມື້ເຊົ້ານີ້ ເປື້ອນເບິດຄືນີ້. ບ້ານເຮົາເນາະ ນະ ເລາະຊື້ຜັກຊື້ໝີ່ນະ. ອໍ ໜໍ່ລັນ ກໍແຊບແທ້ວະ ແຊບແທ້. ແກງໃສ່ຊີ້ນໝູນະ. ໂລເທົ່າໃດ? ໂລ 30. ຊື້ຫຍັງຜັກ? ເອົາຫຍັງ? ແກງເຫັດ. ແກງເຫັດກໍເອົາຜັກນະ. ແກງເຫັດກັບຫຍັງ? ນີ້ແຫຼະຜັກນາງຕູ ແມ່ນບໍ່ແມ່ນ? ຜັກບົວລະພາ ຕົວນີ້ນາງຕູ ເອົາໄວ້ ເອົາແຕ່ຜັກນາງຕູລະ. ໂອ້ ຍອດບັກອຶພີ່ນ້ອງ. ອັນນັ້ນກໍແມ່ນ ແຖວນີ້ກໍມີຫ້ອງແຖວຢູ່ບໍ່ລຸງ? ບໍ່ມີຫວາ? ຂາຍຜັກຄືກັນ ທາງນັ້ນກໍຂາຍຜັກຄືກັນພີ່ນ້ອງ. ໄປຖ່າຍທາງຕໍ່. ຮະ? ຊິບ 10 ພັນ ແຕ່ວ່າດຽວນີ້ຂຶ້ນເປັນ 12 ພັນເນາະ. ສົນໃຈຖາມໄດ້ເດີ ລົດນີ້ເດີ ຊິຂາຍເດີ.